ເຈົ້າເນາະ ຕອນນີ້ເຮົາມາສຳພາດເນາະ ທີມງານເຮົາທີ່ໄດ້ເອົາປຸ໋ຍມາຈັດສົ່ງເຂດນີ້ ເພື່ອນຳໃຊ້ໃນເຂດກະເສດເນາະ ກໍຄືເຂດເມືອງປາກຊ່ອງເນາະ ທີ່ນຳໃຊ້ປຸ໋ຍເກົ້າກະເສດນາໂນເຮົານະ ແລ້ວກະເພິ່ນໄດ້ເອົາມາໃຊ້ໃນສວນກາເຟເນາະ ເຊິ່ງວ່າມື້ນີ້ເຮົາຊິມາສຳພາດເນາະ ທັງສາມທ່ານເພິ່ນເນາະ ວ່າໃນການນຳໃຊ້ປຸ໋ຍເນາະ ເປັນແບບໃດຈັ່ງໃດ ຖືວ່າງາມຜົນລັບຈັ່ງໃດເນາະ. ສະບາຍດີອາຈານ. ສະບາຍດີເນາະ. ສະບາຍດີ. ບ້ານຫຍັງນີ້ອາຈານ ບ້ານຫຍັງ? ຕົວນີ້ແມ່ນບ້ານພູມະກໍ ໜອງຫຼວງ. ພູມະກໍ ໜອງຫຼວງເນາະ. ໃນຂົງເຂດນີ້ ເມືອງປາກຊ່ອງເຮົານີ້ເນາະ. ປາກຊ່ອງ ເຂດຈຳປາສັກ. ໂອເຄເນາະ ກໍຖືວ່າອາຈານໄດ້ນຳປຸ໋ຍມານີ້ ໃນເດືອນໃດທີ່ວ່ານຳມານຳໃຊ້ຢູ່? ເຮົານຳມາຢູ່ໃນຊ່ວງເດືອນທີ 12. 12 ເນາະ. ເດືອນ 1. ເດືອນ 12 ເດືອນ 1 ເນາະ. ຈ້ະ 12. ຖືວ່າໄດ້ໃຊ້ອັນນີ້ຈັກຊ່ວງນະ ທີ່ເອົາມານີ້? ຢູ່ໃນສອງສ່ວນ ກໍຄືຢູ່ໃນ ເຂົາເຈົ້າຈະໃສ່ອັນນັ້ນ ທ້າຍເດືອນ 11 ແລ້ວກໍຕົ້ນຝົນ ກໍຄືທ້າຍເດືອນເມສາ ທ້າຍເດືອນ 5 ຫຼັງຈາກປີໃໝ່ແລ້ວ. ເປັນການໃສ່ຢູ່ໃນສອງຊ່ວງ ສອງຊ່ວງຕໍ່ປີ. ສອງຊ່ວງເນາະ. ແມ່ນ ແຕ່ວ່າສີດຫັ້ນກະເດືອນລະເທື່ອ. ຖືວ່າໄດ້ສີດນ້ຳເນາະ. ແມ່ນ ໄດ້ສີດນ້ຳ ທັງປຸ໋ຍນ້ຳປຸ໋ຍເມັດ. ຖືວ່າຫຼັງຈາກທີ່ໃຊ້ແລ້ວເນາະ ເປັນຈັ່ງໃດ ຜົນລັບ ຄວາມການຕອບສະໜອງຂອງລະຫວ່າງປຸ໋ຍເຮົາ? ຄືວ່າມັນຈະມີຄວາມແຕກຕ່າງກັນຫຼາຍເນາະ ລະຫວ່າງ ອັນຄືທີ່ຜ່ານມານີ້ ເຮົາຈະໃຊ້ທັງປຸ໋ຍເຄມີເນາະ ທີ່ຜ່ານມາເຮົາໄດ້ໃຊ້ປຸ໋ຍເຄມີນຳ ແຕ່ວ່າມາຮອດປັດຈຸບັນນີ້ເນາະ ຢູ່ໃນໄລຍະປີສອງປີມານີ້ ເຮົາໄດ້ໃຊ້ປຸ໋ຍເກົ້າກະເສດນາໂນ ຖືວ່າຄວາມແຕກຕ່າງແມ່ນຫຼາຍຫັ້ນແຫຼະ ຫຼາຍແຮງເນາະ. ຖືວ່າຜົນລັບ ເບິ່ງຜົນລັບເນາະ ຖ້າຫາກວ່າເຮົາບໍ່ມີການຄ້ຳ ຈະຫັກເນາະ ຢູ່ໃນທົ່ວສວນນີ້ຈະຫັກ. ໃບຄືກັນ ເມື່ອກ່ອນນີ້ເຫຼືອງ ແມ່ນ ເຫຼືອງແຮງ. ຫຼົ່ນບໍ່ຈະ? ສວນນີ້ນີ້ ເທິງເຫຼືອງເທິງຫຼົ່ນບໍ່? ເຫຼືອງເທິງຫຼົ່ນ. ແຕ່ນີ້ຫາເກັບນີ້ອີກ 3 ເດືອນປາຍເນາະ ຄັນບໍ່ຄ້ຳຖືວ່າບໍ່ລອດ ຈະຫັກ. ຖືວ່າໄດ້ທຸກສວນທີ່ໄດ້ໃຊ້ປຸ໋ຍເຮົານີ້ຕ້ອງໄດ້ຄ້ຳເນາະ. ແມ່ນໆ ເພາະວ່າມື້ນີ້ເຮົາລໍສາມສີ່ສວນ ຖືວ່າແຕ່ລະສວນ ນີ້ກຳລັງໃຊ້ ນີ້ກຳລັງຮອດເດືອນທີ 6 ເນາະ. ແມ່ນ ເດືອນທີ 6 ຂີ້ຫຼ້າຍກໍລະດັບເດືອນ 9 ເດືອນ 10 ເດືອນ 10 ພຸ້ນເຮົາຈຶ່ງຊິໄດ້ເກັບ. ສັງເກດເບິ່ງໝາກມັນນີ້ນະ. ແມ່ນ. ເຈົ້າ. ໝາກຕຶງແຮງ. ຄວາມຕຶງ ແລ້ວກໍສະເໝີກັນ. ໂອ້ຍ ອອນຊອນເນາະ. ປົກກະຕິນີ້ ຄັນແມ່ນຄືແຕ່ລະປີທີ່ວ່າເຮົາບໍ່ທັນໃສ່ນີ້ ມັນຂຶ້ນມາສ່ຳນີ້ມັນຫຼົ່ນໝົດ. ອັນນີ້ນີ້ຈັບ ຄັນຝົນຫຼາຍກໍຢາກຫຼົ່ນແຫຼະອາຈານ ຢາກຫຼົ່ນເປື່ອຍເນົ່າໃນດຳ ແລ້ວກໍຄູຖິ້ມ ແຕ່ວ່ານີ້ບໍ່ເນາະ ນີ້ບໍ່. ພວກເພ້ຍມະແລງນີ້ເປັນຈັ່ງໃດ? ຄື ບໍ່ໃກ້ ບໍ່ຄ່ອຍເຫັນເນາະ. ປົກກະຕິນີ້ເຮົາເລາະແຕ່ລະສວນນີ້ ຕອນເມື່ອກ່ອນນີ້ມັນຈະເພ້ຍຂຶ້ນດຳໝົດ. ເພ້ຍແລ້ວກໍ ໃບກໍບໍ່ມີບໍ່? ປີນີ້ນີ້ແມ່ນດ້ວງເຈາະຕົ້ນ ແຕ່ວ່າຂອງເຮົານີ້ມັນຕົ້ນສົມບູນເນາະ ມັນກໍເລີຍ ເພາະວ່າເພິ່ນຈະໃສ່ ອາການຕົວນັ້ນມັນບໍ່ຄ່ອຍພົບ. ໃສ່ປຸ໋ຍນ້ຳເຮົາ ແຕ່ວ່າສູດຟ້າສົມ.